ແມ່ນລະ ລົງໄປຮ່ອມນີ້ເດ້. ຕົວນີ້ເປັນເສັ້ນໃຈກາງຂອງນະຄອນຫຼວງພະບາງ ເປັນເສັ້ນຖະໜົນຫຼັກ ເປັນເສັ້ນທີ່ນັກທ່ອງທ່ຽວຫຼາຍທີ່ສຸດແລ້ວ. ສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຈະພາໄປເບິ່ງບັນຍາກາດຕະຫຼາດເຊົ້າ ອາຫານການກິນ ອາຫານຫວານຄາວຕ່າງໆ ໃນຕະຫຼາດເຊົ້າເມືອງມໍລະດົກໂລກ ເມືອງຫຼວງພະບາງ ແຂວງຫຼວງພະບາງ ຊຶ່ງເປັນຈຸດໜຶ່ງທີ່ວ່າມີນັກທ່ອງທ່ຽວ ແລະ ຖືວ່າເປັນເຊັກພອຍ ຫຼືວ່າເປັນສະຖານທີ່ໜຶ່ງທີ່ວ່າຜູ້ໃດມາຫຼວງພະບາງແລ້ວຕ້ອງໄດ້ໄປທ່ຽວ ໄປຊົມ ໄປເບິ່ງບັນຍາກາດການຊັອບປິງໃນຕອນເຊົ້າຂອງປະຊາຊົນລາວ ປະຊາຊົນຫຼວງພະບາງ ປະຊາຊົນເມືອງມໍລະດົກໂລກເນາະ. ດັ່ງທີ່ເວົ້າໄປເມື່ອກີ້ນີ້ແຫຼະເນາະ, ຫຼວງພະບາງ ຊຶ່ງເປັນເມືອງມໍລະດົກໂລກຂອງລາວ ແລະ ເປັນເມືອງທີ່ວ່າ best destination ທີ່ອັນດັບໜຶ່ງຂອງປະເທດລາວເລີຍກໍວ່າໄດ້ ຫຼືວ່າເປັນ destination ຂອງອາຊຽນນີ້ແຫຼະ. ຂ້າພະເຈົ້າກໍບໍ່ແນ່ໃຈວ່າມັນອັນດັບທີ່ເທົ່າໃດຂອງໂລກຫັ້ນ, ແຕ່ຈັ່ງໃດກໍຕາມເນາະ, ບັນຍາກາດສະຖານທີ່ທ່ອງທ່ຽວຍັງຄົງໄວ້ ແລະກະສະເໜ່ຄວາມງາມຂອງຫຼວງພະບາງກໍຍັງຄົງໄວ້ຄືເກົ່າເນາະ. ຖ້າຜູ້ໃດໄປຫຼວງພະບາງກໍຢ່າລືມຢ່າພາດໄປເບິ່ງຊີວິດ ວິຖີຊີວິດການເປັນຢູ່ຂອງປະຊາຊົນຊາວນະຄອນຫຼວງພະບາງ ແລະກະປະຊາຊົນທີ່ຢູ່ໃກ້ຄຽງແຖວຫຼວງພະບາງ ກໍຖືວ່າເປັນສະຖານທີ່ໜຶ່ງທີ່ຈະໄປຈັບຈ່າຍຊື້ສອຍຜະລິດຕະພັນຊຸມຊົນ ຜະລິດຕະພັນຊາວບ້ານ ຊຶ່ງສ່ວນຫຼາຍຜັກ ແລະກະອາຫານຕ່າງໆ ກໍຈະເປັນຂອງຊາວບ້ານຜະລິດເອງເນາະ ແລ້ວກໍເປັນອໍແກນິກ ຮັບປະກັນໄດ້ເດ້ ຊາວບ້ານຊາວຂາຍເພິ່ນເວົ້າຈັ່ງຊັ້ນເນາະ. ຂ້າພະເຈົ້າກໍໄດ້ໄປຊື້ນ້ຳໝາກກ້ຽງຢູ່ນີ້ແຫຼະ. ເອົານີ້ພໍບໍ່? ເອົາຈັກສອງກ້ອນກໍພໍລະ. ນ້ຳເຊື່ອມໃສ່ອະ? ບໍ່ ບໍ່ໃສ່ ບໍ່ໃສ່. ອັນນັ້ນ 15 ກ້ອນ. ໂອ້ ເຈົ້າຄືໄດ້ຂາຍດີແທ້ ໝາກກ້ຽງເຈົ້ານີ້. ເຈົ້າ ໄດ້ຂາຍດີ. ໂລເທົ່າໃດກໍ? 5 ໂລປາຍ ໂລໜຶ່ງ 12,000. ຈັກໂລ? ໃສ່ 6 ໂລແລ້ວເນາະ. ໂລ 6 ໂລ. ດຽວເຮົາໄປເບິ່ງໄປຊົມບັນຍາກາດທາງໃນຕະຫຼາດນຳກັນ ພໍ່ແມ່ພີ່ນ້ອງ. ກະເປັນບັນຍາກາດທີ່ວ່າມາຍາມໃດກໍຄຶກຄື້ນຕະຫຼອດເວລາເນາະ, ບໍ່ຜິດຫວັງເລີຍ. ຖ້າຜູ້ໃດມາຕະຫຼາດເຊົ້າ ຕະຫຼາດໄນມາເກັດ ບໍ່ແມ່ນໄນມາເກັດ ເຟຣຊມາເກັດ ຫຼື ມໍນິງມາເກັດ ຊິວ່າຮ້ອງແນວໃດກໍໄດ້ເນາະ, ຊຶ່ງວ່າເປັນຕະຫຼາດຢູ່ໃກ້ຕະຫຼາດມືດຕອນແລງ ເສັ້ນນີ້ຈະເປັນການຂາຍອາຫານສຸກ ອາຫານການກິນຕອນແລງສຳລັບນັກທ່ອງທ່ຽວ. ຕອນເຊົ້າກໍຈະເປັນການຂາຍຜັກ ຂາຍໜໍ່ ຂາຍອາຫານພື້ນບ້ານ ອາຫານພື້ນເມືອງຕ່າງໆເນາະ ສຳລັບຄົນທີ່ຈະເອົາໄປແຕ່ງຢູ່ຄົວກິນ ຢາກໄດ້ອາຫານສົດ ອາຫານອໍແກນິກ ກໍສາມາດມາຈຸດນີ້ໄດ້ເນາະ ຢູ່ຂ້າງວັດໃໝ່ ຢູ່ເສັ້ນຕະຫຼາດມືດມາ ແລ້ວກໍລ້ຽວຂວາເຂົ້າໄປເລີຍ ກໍບໍ່ຜິດຫວັງ. ມີທັງອາຫານພື້ນບ້ານ ອາຫານພື້ນເມືອງ ແລ້ວກໍມີຂອງຫວານນຳເນາະ ຫຼືຈະມາແລ້ວຈະມາພັກກິນອາຫານເຊົ້າຢູ່ນີ້ກໍໄດ້ ຈະເປັນເຝີ ເປັນເຂົ້າປຽກ ເປັນຫຍັງກໍມີຫຼາຍ. ເຊິ່ງວ່າຊື້ຂອງຝາກຂອງຕ້ອນ ສຳລັບຄົນທີ່ມາຈາກຕ່າງແຂວງຕ່າງປະເທດ ກໍສາມາດມາຊື້ໄດ້ໃນເສັ້ນນີ້ເລີຍ ພໍ່ແມ່ພີ່ນ້ອງ. ບັນຍາກາດສົດໆ ຕະຫຼາດສົດໆເນາະ ຊຶ່ງວ່າ ກຸ້ງກໍຍັງເຕັ້ນດົງໆຢູ່ ກໍຖືວ່າເປັນກຸ້ງສົດອີ່ຫຼີ. ຕາມເບິ່ງເມື່ອກີ້ນີ້ແລ້ວ ກຸ້ງນ້ອຍ ຖ້າເອົາມາເຮັດກ້ອຍກຸ້ງນີ້ ໂອ້ໂຫ ສຸດຍອດເລີຍ ພໍ່ແມ່ພີ່ນ້ອງ ບໍ່ໃຫ້ເວົ້າເລີຍ ທັງແຊບ ທັງແສບ. ຕອນນີ້ເຮົາມາໂຊນທີ່ວ່າຂາຍຂອງແຫ້ງ ຈະເປັນໂຊນທີ່ຂາຍຂອງທີ່ລະລຶກ ຂອງຝາກຂອງຕ້ອນ ສຳລັບຄົນທີ່ຈະເດີນທາງໄກ ຫຼືວ່າຈະຊື້ແຈ່ວບອງ ຊື້ຊີ້ນສະຫວັນ. ຊີ້ນສະຫວັນຢູ່ຫຼວງພະບາງຈະເປັນຊີ້ນສະຫວັນທີ່ວ່າ ບໍ່ແນ່ໃຈວ່າເປັນຕົ້ນຕຳລັບ ຫຼືເປັນຕົ້ນສະບັບບໍ່ ແຕ່ວ່າເພິ່ນຮ້ອງວ່າຊີ້ນສະຫວັນ ແຕ່ກໍເປັນຊີ້ນສະຫວັນນີ້ ບໍ່ແນ່ໃຈວ່າເປັນຊີ້ນມາຈາກສະຫວັນນະເຂດບໍ່ ຫຼືວ່າຊີ້ນສະຫວັນຟ້າປະທານມາບໍ່ ຈັ່ງໃດ ອັນນີ້ກໍບໍ່ແນ່ໃຈເນາະ. ແຕ່ວ່າຫຼວງພະບາງກໍເປັນອີກຜະລິດຕະພັນໜຶ່ງທີ່ວ່າຂຶ້ນຊື່ລືຊາທີ່ໃນນາມຂອງຊີ້ນສະຫວັນ ແລະກະແຈ່ວບອງເນາະ ແຈ່ວບອງໄຂ່ແຜ່ນ ຈະເປັນອາຫານພື້ນບ້ານ ອາຫານພື້ນເມືອງຂອງຫຼວງພະບາງເລີຍກໍວ່າໄດ້. ຖ້າຜູ້ໃດມາກໍຊື້ແຈ່ວບອງ ຊື້ໄຂ່ແຜ່ນນີ້ ຖືວ່າເປັນຂອງຝາກຂອງຕ້ອນທີ່ຍອດນິຍົມໃນ ສຳລັບນັກທ່ອງທ່ຽວພາຍໃນ ຫຼືວ່າ domestic tourist. ອັນນີ້ກະຕ້ອງຊົມເຊີຍເນາະ ທຸກຄົນທີ່ວ່າສົ່ງເສີມຜະລິດຕະພັນ ສົ່ງເສີມຜະລິດຕະພັນຊາວບ້ານໃຫ້ເຂົາເຈົ້າ ການກະຈາຍເສດຖະກິດໃຫ້ຊີວິດການເປັນຢູ່ຂອງຊຸມຊົນດີຂຶ້ນ. ອັນນີ້ຂ້າພະເຈົ້າໃນນາມຜູ້ໜຶ່ງກະທີ່ໄດ້ເຮັດວຽກໃນການພັດທະນາຊຸມຊົນ ກໍຂໍຂອບໃຈທຸກຄົນທີ່ວ່າມີສ່ວນຮ່ວມໃນການພັດທະນາປະເທດຊາດ ພັດທະນາຊຸມຊົນ ໃຫ້ປະເທດຊາດຂອງລາວເຮົາມີຄວາມບາລານ ມີຄວາມຈະເລີນກ້າວໜ້າຂຶ້ນໄປເລື້ອຍໆ. ຂໍຂອບໃຈທຸກຄົນເນາະ ແລະ ຂໍຂອບໃຈທຸກຄົນທີ່ມາເບິ່ງມາຊົມນີ້. ອັນນີ້ກະຈະພາໄປເບິ່ງບັນຍາກາດ ຫຼັງຈາກໄປຕະຫຼາດແລ້ວ ພວກເຮົາຈະອອກຈາກຕະຫຼາດແລ້ວກໍຈະໄປຊອກແນວຢູ່ແນວກິນວ່າເຮົາຈະກິນອີ່ຫຍັງດີ. ແຕ່ວ່າເພິ່ນບອກວ່າມີຮ້ານໜຶ່ງທີ່ວ່າຜູ້ໃດມາຫຼວງພະບາງແລ້ວຕ້ອງໄດ້ໄປ ລວມທັງຂ້າພະເຈົ້າມາກໍຕ້ອງໄດ້ໄປ. ຕົວຢ່າງວ່າຮ້ານເຂົ້າປຽກ ຄວາມຈິງມັນກໍມີຫຼາຍຮ້ານ ແຕ່ວ່າຮ້ານແຊບກະຄ້າຍໆຄືກັນເນາະ ລົດຊາດເຂົ້າປຽກຄ້າຍໆຄືກັນ ແຕ່ວ່າຄົນນິຍົມໄປທີ່ສຸດຄືຮ້ານປະຊານິຍົມເນາະ. ດຽວຂ້າພະເຈົ້າຫຼັງຈາກອອກຈາກຕະຫຼາດນີ້ກໍຈະເດີນທາງໄປຮ້ານປະຊານິຍົມ. ດຽວເຮົາໄປເບິ່ງນຳກັນວ່າມັນຈະເປັນຈັ່ງໃດ ບັນຍາກາດຈະເປັນຈັ່ງໃດ ແຕ່ບໍ່ແນ່ໃຈວ່າຊິຖ່າຍໄດ້ບໍ່. ເຮົາເຮັດໄຂ່ແຕກແລ້ວ ຕີໄຂ່ແຕກແລ້ວ ເຮົາກໍປ່ຽນ. ຕີໄຂ່ແຕກເລີຍເນາະ ໄຂ່ຍັງບໍ່ຖືກໄຂ່ແຕກ. ໄຂ່ແຕກຢູ່. ໂອ້ ໄດ້ໄຂ່ແຜ່ນ ບໍ່ຕ້ອງໄປຕະຫຼາດກໍໄດ້ນີ້ ຊື້ຢູ່ນີ້ ຊື້ໄຂ່ຊອຍ. ແຜ່ນມື້ນີ້ຈັ່ງໃດກໍ ແຊບຢູ່ຫວາ? ແຕ່ວ່າເຈົ້າມາຫັ້ນ ເຈົ້າບໍ່ໄດ້ກິນເຂົ້າປຽກປະຊານິຍົມແນ່ ເຂົ້າປຽກຮ້ານອື່ນ. ເມືອງຫຼວງພະບາງ ເຈົ້າຍັງສະບາຍດີບໍ່? ຫຼາຍປີຈຶ່ງໄດ້ມາພໍ້ ດົນນານນໍເຮົາຈຶ່ງໄດ້ພົບກັນ ພໍ່ແມ່ພີ່ປ້ານ້າອາເຮົາ ເດນາຢູ່ກະເສີມສຳລານ ປູ່ເຍີຍ່າເຍີມິງມັນ ສາຍນ້ຳຂານສະບາຍສະບາຍບໍ່ນາ ໂອ້ ຊຽງທອງລ້ານຊ້າງ ຝັງໃຈຊາວລາວທັງຊາດ ເຈົ້າຢືນສະຫງ່າອົງອາດ ລາວທັງຊາດມີຊີວິດຊີວາ ທ້ອນໂຮມເຊື້ອເຜົ່າຂອງເຮົາ. ອໍ ຕົວນີ້ເປັນຕະຫຼາດ ຕະຫຼາດມືດ ນີ້ຈະເປັນໂຊນອາຫານ.